ທຸກໆທ່ານ, ຢ່າປ່ອຍໃຫ້ອະດີດມາທຳລາຍຊີວິດທີ່ເຫຼືອຢູ່ຂອງທ່ານ. ທ່ານເຄີຍເປັນແບບນີ້ບໍ່? ຍຶດຕິດກັບເລື່ອງອະດີດ, ຍຶດຕິດກັບຄວາມລົ້ມເຫຼວ, ຍຶດຕິດກັບຄວາມຜິດພາດ, ຈົນເຮັດໃຫ້ເຮົາບໍ່ສາມາດກ້າວໄປຂ້າງໜ້າ ແລະ ມີຊີວິດທີ່ດີກວ່າ. ຖ້າທ່ານເປັນແບບນີ້, ຢາກໃຫ້ຟັງເລື່ອງນີ້. ມີຄັ້ງໜຶ່ງໄດ້ມີນັກວິທະຍາສາດເນາະ ທຳການທົດລອງ ໂດຍການເອົາປານີ້ເຂົ້າໄປລ້ຽງຢູ່ໃນໂຖແກ້ວ ແລະ ມີການໃຫ້ອາຫານມັນກິນຕາມປົກກະຕິ. ແຕ່ມີມື້ໜຶ່ງເນາະ ນັກວິທະຍາສາດໄດ້ທົດລອງເອົາແຜ່ນແກ້ວໃສນີ້ມາຂັ້ນໄວ້ລະຫວ່າງບ່ອນທີ່ປາຢູ່ ແລະ ບ່ອນທີ່ໃຫ້ອາຫານປາ. ປາກົດວ່າປາມັນກໍຈະລອຍໄປກິນອາຫານຕາມປົກກະຕິ, ແຕ່ໄປຄັ້ງນີ້ມັນຄືບໍ່ເຫັນແກ້ວແຜ່ນໃສນະເນາະ, ມັນກໍຈະໄປຕຳ ແລ້ວກໍຖອຍກັບຄືນ, ໄປຕຳ ແລ້ວກໍຖອຍກັບຄືນ. ສະນັ້ນມັນຈຶ່ງເຮັດໃຫ້ມັນບໍ່ກ້າທີ່ຈະໄປກິນອາຫານນັ້ນເລີຍ. ຈົນຜ່ານໄປ 2-3 ວັນເນາະ, ນັກວິທະຍາສາດໄດ້ເອົາແຜ່ນແກ້ວນັ້ນອອກ, ແຕ່ຜົນປາກົດວ່າປາມັນກໍບໍ່ກ້າທີ່ຈະລອຍມາກິນອາຫານຄືເກົ່າ ແລະ ໃນທີ່ສຸດມັນກໍອົດອາຫານ ແລະ ຕາຍໄປ. ທັງທີ່ມັນມີທາງເລືອກ, ທັງທີ່ມັນຢູ່ໃນສະພາບແວດລ້ອມທີ່ອຸດົມສົມບູນໄປດ້ວຍອາຫານ ແລະ ໂອກາດທີ່ຈະລອດຊີວິດ, ແຕ່ຍ້ອນມັນຍຶດຕິດກັບສິ່ງທີ່ຜ່ານມາ, ສຸດທ້າຍມັນ ເຊິ່ງໃນຄວາມເປັນຈິງແລ້ວ, ມື້ນີ້ທ່ານໃຊ້ຊີວິດຄືກັບປາໂຕນີ້ຫຼືບໍ່? ຍຶດຕິດຢູ່ກັບອະດີດ, ຍຶດຕິດຢູ່ກັບຄວາມລົ້ມເຫຼວ, ສິ່ງທີ່ມັນຜິດພາດ, ສິ່ງທີ່ມັນເຄີຍຜິດຫວັງຜ່ານມາ, ແລ້ວກໍຕອກຢ້ຳຕົວເອງວ່າ ເຮົາບໍ່ມີໂອກາດກ້າວໜ້າ, ເຮົາບໍ່ມີໂອກາດໄດ້ປ່ຽນແປງຕົວເອງ ແລະ ເຮົາບໍ່ສາມາດທີ່ຈະຫາຄວາມສຸກໄດ້ຈາກສິ່ງເຫຼົ່ານີ້ໄດ້ອີກ. ເຊັ່ນ ບາງຄົນເຄີຍອົກຫັກ, ເຄີຍຜິດຫວັງ, ແຕ່ຈະຕອກຢ້ຳຕົວເອງວ່າ ເຮົາບໍ່ມີໂອກາດໄດ້ເຈີຮັກແທ້, ຖ້າເຮົາເຈີຮັກຄັ້ງໃໝ່, ເຮົາບໍ່ຕ້ອງຜິດຫວັງແບບນີ້. ບາງຄົນເຄີຍເຮັດທຸລະກິດ, ເຄີຍລົງທຶນ, ເຄີຍເຈັງ. ແມ້ກະທັ່ງບາງຄົນເຄີຍຕັ້ງເປົ້າໝາຍໃນຊີວິດ ຢາກຈະປະສົບສຳເລັດສິ່ງໃດໜຶ່ງ, ແຕ່ສຸດທ້າຍກໍລົ້ມເລີກໄປຊະ ແລະ ບໍ່ຍອມປ່ຽນແປງຕົວເອງ, ບໍ່ຍອມປ່ຽນແປງວິທີຄິດ, ບໍ່ຍອມປ່ຽນແປງວິທີການ ເພື່ອນຳພາຕົວເອງໄປສູ່ສິ່ງທີ່ໃໝ່, ສິ່ງທີ່ດີກວ່າເດີມ. ໃນຄວາມເປັນຈິງແລ້ວ, ມະນຸດຂອງເຮົາເນາະ ຈະມີສະໝອງຊີກໜ້າທີ່ມີພັດທະນາການທີ່ດີກວ່າສັດທົ່ວໄປ, ສາມາດໄຈ້ແຍກແຍະເລື່ອງດີເລື່ອງຮ້າຍໄດ້. ແລະ ຄວາມເປັນຈິງກໍຄືວ່າ ເລື່ອງລາວທີ່ມັນເຄີຍເກີດຂຶ້ນໃນອະດີດ ບໍ່ໝາຍຄວາມວ່າມັນຈະເກີດຂຶ້ນອີກຄືເກົ່າໃນປັດຈຸບັນ ແລະ ອະນາຄົດ. ສະນັ້ນ, ມື້ນີ້ທ່ານເລືອກທີ່ຈະເປັນຄືກັບໂຕປານັ້ນຫຼືບໍ່? ຍຶດຕິດກັບເລື່ອງອະດີດ, ຍຶດຕິດກັບເລື່ອງຜິດພາດ, ແລ້ວເຮັດໃຫ້ຊີວິດຂອງເຮົາຈົມຢູ່ກັບຄວາມຜິດຫວັງ, ເຮັດໃຫ້ຊີວິດຂອງເຮົາບໍ່ສາມາດກ້າວເດີນໄປຂ້າງໜ້າ. ສະນັ້ນ, ຂຶ້ນກັບຕົວທ່ານແລ້ວເນາະວ່າ ຢາກຈະປ່ຽນແປງອະນາຄົດ, ຢາກປ່ຽນແປງຕົວເອງ, ຕ້ອງການທີ່ຈະປ່ຽນຕົວເອງໃນປັດຈຸບັນ. ຖ້າທ່ານຄິດວ່າຂໍ້ຄິດນີ້ເປັນເລື່ອງດີໆ, ຢ່າລືມກົດໄລກ໌ ກົດແຊຕໍ່ໃຫ້ກັບຄົນທີ່ທ່ານຮັກ, ແລ້ວພົບກັນໃໝ່ໃນຄລິບຕໍ່ໄປ.